ໂອ້ໂຫ ວິນາທີພົບເຫັນຜູ້ໄປຊ່ວຍນະຄັບ ຮ້ອງໄຫ້ເລີຍຄັບ ໂອ້ໂຫ ທຸກຄົນ ຄວາມດີໃຈເນາະ ດີໃຈຊິໄດ້ອອກມາຈາກຖ້ຳເນາະ ພີ່ນ້ອງເນາະ ໂອ້ໂຫ ຫ້າຄົນເຫລອ? ແລ້ວອີກຄົນໄປໄຫນອະ? ເອົາ ອ່ານອັນນີ້ກ່ອນ ອ່ານກ່ອນ ອ່ານ ອ່ານ ຮ້ອງໄຫ້ເລີຍ ຄວາມດີໃຈເນາະ ກໍເປັນຂ່າວດີເນາະ ພີ່ນ້ອງ ຊິໄດ້ອອກເນາະ ໂອ້ໂຫ ພາບນີ້ຄືຕື່ນຕັນໃຈຈິງໆເນາະ ພີ່ນ້ອງ ເປັນໃຜໆກໍຕ້ອງດີໃຈເນາະ ພີ່ນ້ອງ ທີ່ເຫັນຄົນເຂົ້າໄປຊ່ອຍເນາະ. ແລ້ວກໍມີຂ່າວດີພ້ອມພີ່ນ້ອງ ຂ່າວດີແລ້ວພີ່ນ້ອງ ຄົ້ນພົບອີກສອງຄົນແລ້ວເດີ ພົບອີກແລ້ວພີ່ນ້ອງ ໂອ້ໂຫ ຄົບເຈັດຄົນແລ້ວພີ່ນ້ອງ ອໍ ໂທ້ ເກັ່ງຫຼາຍ. ຄວາມພະຍາຍາມຂອງກູ້ໄພໄທເນາະພີ່ນ້ອງ ໂອ້ໂຫ ເປັນຂ່າວດີເນາະພີ່ນ້ອງ ໂອ້ໂຫ ດີໃຈຫຼາຍເນາະ ກໍດີໃຈນຳທຸກໆຄົນເນາະພີ່ນ້ອງ. ພາລະກິດນີ້ກໍຊິໄດ້ສຳເລັດແລ້ວເນາະພີ່ນ້ອງເນາະ ໂອ້ໂຫ ຕອນນີ້ເວລາ 19 ໂມງ 34 ນາທີ ຂ່າວດີ ຂ່າວດີອີກແລ້ວ ຄົບອີກສອງຄົນ ຄົບເຈັດຄົນແລ້ວເດີ ຄົບເຈັດຄົນແລ້ວພີ່ນ້ອງ ໂອ້ ດີໃຈ. ນີ້ແຫຼະຄັບ ເປັນພາບທີ່ຕື່ນຕັນໃຈທີ່ສຸດເນາະພີ່ນ້ອງ ແລ້ວກໍດີໃຈເນາະ ດີໃຈຫຼາຍເນາະ ທີ່ໄດ້ຄົບທັງເຈັດຄົນແລ້ວເນາະພີ່ນ້ອງເນາະ ປອດໄພດີ ແຂງແຮງດີ ຂາດແຄ່ສານອາຫານແຄ່ນັ້ນເນາະພີ່ນ້ອງເນາະ ບໍ່ໄດ້ຮັບປະທານອາຫານມາກະຫຼາຍວັນເຕີບເນາະພີ່ນ້ອງເນາະ ແຕ່ທີມງານກູ້ໄພຂອງພີ່ນ້ອງຝັ່ງໄທ ຫຼືວ່າທີມງານພີ່ນ້ອງຝັ່ງລາວເນາະ ຫຼາຍໆຄົນທີ່ເຂົ້າໄປຊ່ອຍເຫຼືອເນາະພີ່ນ້ອງເນາະ ກະຂອບມົກຂອບໃຈເນາະ ເຮົາຊ່ອຍຫຍັງບໍ່ໄດ້ ກະຊ່ອຍສົ່ງກຳລັງໃຈເດີພີ່ນ້ອງເດີ ຂໍໃຫ້ທຸກຄົນປອດໄພແຂງແຮງດີເນາະ ອອກມາໂດຍປອດໄພເນາະພີ່ນ້ອງ ນີ້ແຫຼະຄັບ ສິ່ງທີ່ກູ້ໄພເຂົາຕ້ອງການເນາະ ບໍ່ໄດ້ຕ້ອງການເງິນ ບໍ່ຕ້ອງການທອງເນາະພີ່ນ້ອງ ຕ້ອງການແຄ່ກຳລັງໃຈເນາະ ສົ່ງກຳລັງໃຈໃຫ້ພີ່ນ້ອງທີ່ເຂົ້າໄປຊ່ອຍເຫຼືອຄົນຕິດຢູ່ໃນຖ້ຳເຈັດຄົນເນາະພີ່ນ້ອງ ໂອ້ໂຫເນາະ ແລ້ວກໍມີທີມງານພີ່ຢູໂກະອະໄລນີ້ນະ ປະມານນີ້ເນາະພີ່ນ້ອງເນາະ ຕອນເພິ່ນໄປຊ່ອຍທີ່ 13 ທີມໝູປ່ານະພີ່ນ້ອງ ຕິດຢູ່ຖ້ຳຫຼວງເນາະ ນີ້ ເກືອບຄົບ 18 ປີເນາະພີ່ນ້ອງ ປາດໂທ້ ແລ້ວກໍມາຊ່ອຍເຫຼືອທີ່ຄົນລາວຕິດຖ້ຳອີກນີ້ພີ່ນ້ອງ ນີ້ຄັບ ຮີໂຣເນາະ ຮີໂຣຂອງຄົນລາວ ຂອງປະເທດລາວກໍວ່າໄດ້ເນາະ ທັງພີ່ປອນ ທັງທີມງານທຸກໆຄົນເນາະພີ່ນ້ອງ ຄືຮີໂຣເນາະ ທີ່ໄດ້ໄປຊ່ອຍເຫຼືອເນາະ. ນີ້ແຫຼະ ອີ່ຫຍັງກໍບໍ່ສຳຄັນ ເງິນທອງບໍ່ສຳຄັນດອກພີ່ນ້ອງ ສຳຄັນທີ່ວ່ານ້ຳໃຈນີ້ແຫຼະພີ່ນ້ອງເອີຍ ນ້ຳໃຈຄົນໄທນີ້ມັນຫຍັງຄືດີຄັກດີແນ່ແທ້ເນາະ ຄືລົ້ນເຫຼືອເຜື່ອແຜ່ເນາະພີ່ນ້ອງ. ນີ້ແຫຼະຄັບ ບອກໄດ້ເລີຍນະວ່າ ຄົນໃດທີ່ຍັງບໍ່ໄດ້ສຳຜັດ ຍັງບໍ່ທັນຮູ້ວ່າການຊ່ອຍເຫຼືອ ແລະ ໄດ້ພົບເຫັນທັງຄົບທັງເຈັດຄົນທີ່ຕິດຢູ່ໃນຖ້ຳເນາະ ຄວາມພາກພູມໃຈຂອງຄົນທີ່ໄປຫາ ມັນດີໃຈເດ້ພີ່ນ້ອງເນາະ ດີໃຈເນາະ ທີ່ພາລະກິດຂອງພວກທ່ານໄດ້ສຳເລັດເນາະພີ່ນ້ອງ. ນີ້ແຫຼະເພິ່ນວ່າ ຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດກໍຢູ່ບໍ່ໄກເນາະພີ່ນ້ອງ ກໍສຳເລັດໄດ້ທັນທີເນາະພີ່ນ້ອງເນາະ. ນີ້ແຫຼະຄັບ ສິ່ງໃດທີ່ເຮົາບໍ່ເຊື່ອກໍຢ່າລົບຫຼູ່ເນາະ ເນາະ. ຢູ່ໃນຖ້ຳໃນປ່າກໍຕ້ອງມີສິ່ງຂອງສັກສິດເນາະ ກໍຕ້ອງກາບໄຫວ້ເປັນອັນທຳມະດາເນາະພີ່ນ້ອງເນາະ. ບ່າວສົມໝາຍເຊື່ອວ່າພີ່ນ້ອງຄົນໄທບໍ່ຖິ້ມພີ່ນ້ອງຝັ່ງລາວແນ່ນອນເນາະພີ່ນ້ອງ. ເຖິງແມ່ນແມ່ນ້ຳໂຂງຊິກັ້ນໄວ້ ແຕ່ໃຈເພິ່ນບໍ່ເຄີຍກັ້ນເດ້ພີ່ນ້ອງເນາະ ນ້ຳໃຈເພິ່ນບໍ່ເຄີຍກັ້ນເດ້ເນາະ. ເພິ່ນມັກຊ່ອຍເຫຼືອ ເພິ່ນເປັນປະເທດແລກເລີຍ ທີ່ຍື່ນມືເຂົ້າໄປຊ່ອຍ ຄືປະເທດໄທເນາະ. ນີ້ແຫຼະຄັບ ຮີໂຣເນາະ. ກາບຂອບຄຸນທີມງານພີ່ປອນ ແລ້ວກະຫຼາຍໆທີມງານເນາະພີ່ນ້ອງ, ກໍຂອບຄຸນຫຼາຍໆເນາະ ທີ່ເຂົ້າມາຊ່ອຍເຫຼືອພີ່ນ້ອງຝັ່ງລາວຕິດຢູ່ໃນຖ້ຳເຈັດຊີວິດເນາະພີ່ນ້ອງ. ຄລິບນີ້ກະຖ້າມີປະໂຫຍດກະຝາກພີ່ໆນ້າໆທຸກທ່ານກົດໄລ ກົດແຊ ກົດຕິດຕາມ ຄອມເມັນເຂົ້າມາໄດ້ເນາະ, ກະຊ່ອຍສົ່ງກຳລັງໃຈໃຫ້ທີມງານທຸກໆທ່ານເນາະພີ່ນ້ອງ, ໃຫ້ສຸຂະພາບຮ່າງກາຍແຂງແຮງ ແລ້ວກະພາລະກິດກໍໃຫ້ຈົບສິ້ນໄປດ້ວຍດີເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.